ແຊບຈົນເຊົາຍົກໂປ້ບໍ່ໄດ້. ມີໃຜເຄີຍກິນຕຳບັກຫຸ່ງເຄື່ອງບໍ່? ນ້ອຍນາ Channel ຄລິບນີ້ຈະພາມາກິນເມນູເດັດເມນູດັງປະຈຳເມືອງປາກຊັນ ແຂວງບໍລິຄຳໄຊ, ນັ້ນກໍຄືຕຳບັກຫຸ່ງເຄື່ອງຮ້ານເອື້ອຍແຫຼ້. ຂ້າມຂົວນ້ຳຊັນມາ ລ້ຽວເຂົ້າຮ່ອມຂວາມື ແລ້ວຈະເຫັນຮ້ານຢູ່ຊ້າຍມື. ດຽວເຮົາໃສ່ໂລເຄຊັນລາຍລະອຽດໄວ້ໃຫ້ຢູ່ຄອມເມັນ. ເປັນຕຳຮ້ານເດັດຮ້ານດັງປະຈຳເມືອງປາກຊັນ, ຂາຍມາກວ່າ 20 ປີ, ກາລັນຕີຄວາມແຊບຈາກຄົນທ້ອງຖິ່ນວ່າແຊບແທ້. ຢູ່ໃນຮ້ານຂາຍທັງຕຳໄຂ່ລູກຕົ້ມເລືອດ ແລະ ມີຈືດລູກຊີ້ນພ້ອມ. ມາຮອດຕອນນີ້ ຫຼາຍຄົນທີ່ຍັງບໍ່ເຄີຍກິນກໍຊິຢາກຮູ້ວ່າຕຳບັກຫຸ່ງເຄື່ອງຕ່າງຈາກຕຳບັກຫຸ່ງທົ່ວໄປຈັ່ງໃດ. ຟີລມັນກໍຄືຕຳບັກຫຸ່ງແຕ່ຫອມປາແດກເຄື່ອງ, ເພາະເພິ່ນຈະໃສ່ຫົວສີໄຄ ຂຽບໝູລົງໄປຕຳນຳ. ມັນຈະມີຄວາມນົວໆ ຫອມໆ ແຊບເປັນເອກະລັກ. ນອກຈາກເມນູຕຳບັກຫຸ່ງເຄື່ອງ, ຮ້ານນີ້ຍັງມີຕຳເຂົ້າປຸ້ນເຄື່ອງ, ຕຳປ່າ, ຕຳທະເລ ແລະ ອີກຫຼາຍຕຳ. ໃຜໄດ້ກາຍມາປາກຊັນ ແນະນຳລອງແວະຊິມແລ້ວຈະຕິດໃຈ. ຫຼືໃຜຢາກນອນຄ້າງຄືນທ່ຽວປາກຊັນຄືເຮົາ, ກົດເຊບຄລິບນີ້ໄວ້ເລີຍ. ດຽວພາທ່ຽວປາກຊັນແບບອັນຊີນ, ລວມຮ້ານເດັດຮ້ານດັງຮ້ານແຊບໄວ້ນີ້ແນ່ນອນ. ໃຜ ທອດເອງ ທອດເອງບໍ່ເຈົ້າໝູ? ດຽວຊິຕຳໃຫ້ເລີຍ. ລິບສາມໜ່ວຍ ເຮັດໃຫ້ສາມໜ່ວຍ. ອັນນີ້ຕຳເຄື່ອງ. ຊິມບໍ່? ບໍ່ ແຍກໄປຕຳເອງໄດ້ນະ. ເອົາແຍກໄປຕຳເອງ ເອົາແຕ່ ແມ່ນ ຫ່າງໄກແລ້ວໄປຕຳເອງ. ບໍ່ມີແຕ່ປາແດກເຮົາກໍໃສ່ໝົດ.